ສາວລາວໂຊກຮ້າຍເສຍຊີວິດໃນເຫດການລົດຕູ້ປີ້ນເນາະ. ຕອນນີ້ກຳລັງແຊອອກມາໃນໂລກອອນລາຍ ກໍຄືມີແຮງງານລາວທີ່ວ່າຂີ່ລົດຕູ້ໄປແລ້ວ ມີໂຊເຟີ ຕາມລາຍງານວ່າໂຊເຟີຫັ້ນຫຼັບໃນເນາະ ກໍເລີຍເຮັດໃຫ້ລົດຫັ້ນປີ້ນເນາະ ລົດຕູ້ຫັ້ນປີ້ນ ເຮັດໃຫ້ມີແຮງງານລາວເຮົາເສຍຊີວິດເນາະ. ກໍຂໍສະແດງຄວາມເສຍໃຈກັບຄອບຄົວ ແລະກະຂໍໃຫ້ຜູ້ທີ່ວ່າເສຍຊີວິດເນາະ ໄປເກີດດີເຖິງສຸກ ແລະກະໃຫ້ລະມັດລະວັງເດີ ພໍ່ແມ່ພີ່ນ້ອງເຮົາ ບໍ່ວ່າຈະເດີນທາງໄປໃສ ເດີນທາງໄປທຳການທຳງານ ໃຫ້ລະມັດລະວັງ ໃຫ້ມີສະຕິເນາະ ເລືອກໃຊ້ບໍລິການທີ່ວ່າມີຄວາມປອດໄພ ສະດວກສະບາຍກັບເຮົາເອງເນາະ. ເພາະວ່າຄັນເປັນຫຍັງມາເຖິງແກ່ຊີວິດຄືເລື່ອງລາວນີ້ ເຮົາກະໄດ້ແຕ່ເສຍໃຈນຳຫຼັງເນາະ. ກະຂໍສະແດງຄວາມເສຍໃຈນຳຄອບຄົວເດີ ແລະກະຂໍຄົນລະໜຶ່ງໄລຄ໌ໜຶ່ງແຊ ເປັນກຳລັງໃຈໃຫ້ຄອບຄົວທີ່ວ່າໄດ້ສູນເສຍນ້ອງໄປເນາະ. ອັນນີ້ຖືວ່າເປັນຂ່າວເສົ້າ ຊ່ວງນີ້ກໍເຫັນຕັ້ງແຕ່ຂ່າວເລື່ອງລາວທີ່ວ່າຄົນລາວເຮົາໄປທຳງານແລ້ວເສຍຊີວິດເນາະ ຫຼາຍໆເລື່ອງ ຈັ່ງວ່າ ໂອ້ ມາເຫັນແລ້ວກໍເປັນກຳລັງໃຈໃຫ້ທຸກຄົນເນາະ. ເອົາ ສູ້ໆຕໍ່ໄປເດີ ພໍ່ແມ່ພີ່ນ້ອງເດີ.